ສະບາຍດີລູກຄ້າ, ມື້ນີ້ພໍ່ຄ້າກໍຍັງມາຂາຍສະບູຄືເກົ່າເດີລູກຄ້າເດີ. ໃຜທີ່ໜ້າເປັນສິວເປັນຝ້າ ໜ້າບໍ່ເຊາະບໍ່ໃສລູກຄ້າ, ຈັດດ່ວນລູກຄ້າ, ສະບູພໍ່ຄ້າຫຼໍ່ບອກຕໍ່ລູກຄ້າ, ປາບສິວປາບຝ້າລູກຄ້າ, ນອກນັ້ນຍັງໄດ້ກຳຈັດສິວກຳຈັດຝ້າລູກຄ້າ, ແລ້ວກໍຍັງໄດ້ຂູດລຸ້ນໂຊກເງິນ 100 ລ້ານລູກຄ້າ, ລົດພີເຊັກ ເຈວໂນ ຄຳ 1 ບາດລູກຄ້າ. ໃຜທີ່ຢາກໄດ້ສະບູພໍ່ຄ້າຫຼໍ່ ແມ່ນສັ່ງຈອງນຳພໍ່ຄ້າໄດ້ເດີ, ແລ້ວກໍຍັງໄດ້ຂູດລຸ້ນໂຊກເງິນ 100 ລ້ານລູກຄ້າ, ລົດພີເຊັກລູກຄ້າ, ແລ້ວກໍແບຣນຂອງພໍ່ຄ້າເອງເດີລູກຄ້າເດີ, ສະບູເຈົ້າຊາຍໄຊຄຳລູກຄ້າ. ລັອດທີໜຶ່ງແມ່ນຂາຍໝົດແລ້ວລູກຄ້າ, ລັອດທີສອງກຳລັງຊິມາລູກຄ້າ, ປະມານທິດປາຍລູກຄ້າ, ເພາະວ່າລັອດຊິມານີ້ພໍ່ຄ້າສັ່ງໃຫ້ໂຮງງານເພິ່ນຜະລິດໃຫ້ເຂັ້ມຂຸ້ນເຂົ້າໄປຕື່ມລູກຄ້າ. ກຳຈັດສິວກຳຈັດຝ້າ ໜ້າຂາວໃສຄູນສາມລູກຄ້າ, ສູດເຂັ້ມຂຸ້ນຂຶ້ນກວ່າເກົ່າລູກຄ້າ, ກິ່ນຫອມລົດສະຕໍເບີຣີລູກຄ້າ. ຖ້າວ່າໜ້າຢາກໃສຢາກຂາວກໍສັ່ງ.